ບາດສອງ ບາດສາມ ກໍມີ ປາກກາ. ໂອ້ຍ ຫາຊີວິດແບບນີ້ກໍດີເດ້ພີ່ນ້ອງເນາະ ເອົາຮັກສາອະນຸລັກໄວ້ນຳແດ່ ພໍໄດ້ກິນໄດ້ຢາກໄປແດ່. ເຮັດແບບນີ້ກໍປອດໄພ. ຖ່າຍເບິ່ງພີ່ນ້ອງນີ້ ຢູ່ໃນມອງ. ມອງອັນນີ້ ຄັນວ່າກາງໝ່ອງຖືກດີຢູ່ ກາງ ໃຫ້ເຮົາບໍ່ຮູ້ໝ່ອງກາງ. ສະບາຍດີຍ່າເອີຍ ມາພົບກັບລາຍການຫັດພາເບິ່ງ. ຕອນນີ້ຂ້ອຍຢູ່ທີ່ສາຍນ້ຳ ສາຍຫ້ວຍ ຫຼືວ່າປາກຫ້ວຍ ປາກຫ້ວຍປ້າວ. ນີ້ບັນຍາກາດທຳມະຊາດ. ມື້ນີ້ນີ້ຕັ້ງໃຈມາຫາກິນເນາະ ຫາປູຫາປານີ້ແຫຼະພີ່ນ້ອງ. ເປົ້າໝາຍຫຼັກກໍຄືການໃສ່ມອງເນາະ ການໃສ່ມອງ ເພື່ອວ່າພໍໄດ້ແບ່ງເບົາຄອບຄົວພີ່ນ້ອງ. ຊອກຢູ່ຫາກິນນີ້ແຫຼະ ຕາມພາສາຄົນລາວ ຫຼືວ່າຕາມພາສາຄົນບ້ານນອກ ບ້ານນອກຄອກນາພີ່ນ້ອງເອີຍ. ກໍພໍໄດ້ແກ້ໄຂຊີວິດການເປັນຢູ່ຄອບຄົວ. ອັນນັ້ນແມ່ນເປົ້າໝາຍຫຼັກເນາະ ທີ່ຂ້ອຍເດີນທາງມາເນາະ. ຕອນທີ່ຂ້ອຍເດີນທາງມາຫັ້ນກະ ໂອ້ ເນາະ ຂີ່ເຮືອມານີ້ກະເກືອບວ່າເຂົ້າ 1 ຊົ່ວໂມງພຸ້ນໃດ໋ພີ່ນ້ອງ. ເພາະວ່າເສັ້ນທາງມານີ້ກະ ຈາກຈຸດທີ່ຂ້ອຍລົງເຮືອມາຮອດປາກປ້າວນີ້ ກະຖືວ່າໄກພໍສົມຄວນ. ເປົ້າໝາຍຫຼັກທີ່ຂ້ອຍມານີ້ກະຄືມາໃສ່ມອງເນາະ ເພື່ອຫາປາ. ແຕ່ວ່າອັນສຳຮອງເນາະ ທີ່ຂ້ອຍຊິໄດ້ຈາກການມາໃສ່ມອງໃນຄັ້ງນີ້ກະຄື ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະ ເພື່ອວ່າບາງຄົນເພິ່ນບໍ່ໄດ້ໄປໃສມາໃສຫັ້ນນະ ຢູ່ໃນເມືອງບໍ ຫຼືວ່າຢູ່ຕ່າງປະເທດຈັ່ງຊີ້ເນາະ ຕະຫຼອດຮອດປະເທດເພື່ອນບ້ານເນາະ ປະເທດຢູ່ໃນອາຊຽນເຮົາກໍຄືຝັ່ງໄທເນາະ ບ້ານໃກ້ເຮືອນຄຽງ ບ້ານພີ່ເມືອງນ້ອງພີ່ນ້ອງເນາະ. ຢູ່ຝັ່ງໄທເດ້ ຄວາມອຸດົມສົມບູນນີ້ຄ້າຍໆກັນບໍ່ເນາະ ຄ້າຍໆກັນກັບຢູ່ທາງຝັ່ງລາວບໍ່ພີ່ນ້ອງ? ຄອມເມັນມາບອກກັນແດ່ເດີພີ່ນ້ອງເນາະ. ຜູ້ໃດທີ່ເຂົ້າມາກໍຂໍຄວາມກະລຸນາຄືເກົ່າເດີພີ່ນ້ອງເນາະ ໃຫ້ກຳລັງໃຈກັນໄດ້ ກົດໄລກົດແຊ. ໂອ້ຍ ໄລກໍເວົ້າບໍ່ຖືກ ກົດໄລກົດແຊເດີພີ່ນ້ອງເນາະ ກົດຕິດຕາມໃຫ້ແດ່ ໃຫ້ກຳລັງໃຈ. ຜູ້ໃດກົດໄລກົດແຊກໍຂໍໃຫ້ຖືກເລກຫົກໂຕເດີພີ່ນ້ອງ. ຂໍໃຫ້ຊື້ໄດ້ຂາຍໝານ ຂໍໃຫ້ໂຊກໝານລ່ຳລວຍເນາະ ສຸຂະພາບແຂງແຮງ ເງິນຄຳກຳແກ້ວຫຼັ່ງມາເທມາພີ່ນ້ອງ. ນອນຊື່ໆກໍຂໍໃຫ້ໄດ້ເງິນໝື່ນ ຕື່ນຂຶ້ນມາກໍໃຫ້ໄດ້ເງິນແສນພີ່ນ້ອງ. ກໍຫວັງວ່າຄລິບນີ້ຄົງຈະມີປະໂຫຍດໃຫ້ແກ່ກັບໃຜຫຼາຍໆຄົນ ເບິ່ງແລ້ວໄດ້ບັນຍາກາດ ເບິ່ງແລ້ວມີຄວາມສຸກພີ່ນ້ອງ. ຝາກໆກັນໄວ້ເດີ ໄປ. ແຕ່ວ່າເຮືອນີ້ກະຈະແມ່ນໃຫຍ່ ບູດ ເຮືອບັກໃຫຍ່ນີ້ ທາງຫຼັງກໍມີອີກຄົນໜຶ່ງນີ້. ນີ້ ໃຫ້ຫຼານຊາຍເພິ່ນໃສ່. ຕອນກາງມອງນີ້ຂ້ອຍກໍຊິບໍ່ໄດ້ຖ່າຍໃຫ້ເບິ່ງໝົດເດີພີ່ນ້ອງ ຊິຖ່າຍເອົາພຽງສ່ຳນີ້ແຫຼະ. ຄັນຊິຖ່າຍໃຫ້ເບິ່ງໝົດມັນກໍຍາວຫຼາຍ. ໄປເບິ່ງອີກເທື່ອໜຶ່ງ ໄປເບິ່ງມື້ອື່ນເດີພີ່ນ້ອງ. ມື້ອື່ນ ເພາະວ່າຂ້ອຍກາງໄວ້ຄືນໜຶ່ງເດ້. ມື້ອື່ນຈັ່ງຊິຢາມ. ໄປເບິ່ງກັນຢູ່ໃນຕອນເຊົ້າມື້ອື່ນ. ວ່າຊິເຂົ້າຊິ ສະບາຍດີຍາມເຊົ້າ ກຳລັງເຂົ້າຊິເປົ່າ. ອ້າວ ເຮຍ ກຳລັງຊິອອກໄປອັນນັ້ນ ຢາມມອງ. ບັນຍາກາດຍາມເຊົ້າ. ນີ້ປາມອງເນາະ. ນີ້ກໍໄດ້ຢູ່ເດ້ລະ ກໍຖືກໂຕໃຫຍ່ຢູ່ເດ້ນີ້. ປາມອງ 7 ເຊັນ. ໂຕໃຫຍ່. ໂຕໃຫຍ່ ໂຕໃຫຍ່ຖ່າຍລົງ ໂຕນ້ອຍໆບໍ່ຖ່າຍ. ໂອ້ ໂຊ ໂຊ ໂຊ. ໂຕໃຫຍ່ ໂຕໃຫຍ່. ເປັນສັງດອກ ລາຍເຕັມໂຕ. ເຮືອໄປແລ້ວ ເຮືອໄປແລ້ວ. ເອົາ ເອົາ ໄປເດີ. ປະມານ 2-3 ວາ ຄວາມເລິກ. ໄດ້ແລ້ວບໍ່? ຍັງ ຍັງບໍ່ເລີຍ. ໄດ້ແລ້ວບໍ່? ໄດ້ແລ້ວບໍ່? ເກັບເຂົ້າເລີຍ ເກັບ ເກັບ ເກັບເຂົ້າ. ຂຶ້ນເດີ. ໂອ້ຍ ຈານທັບເປົ່າພຸ້ນ. ໃຫຍ່ກວ່າໝູ່ໂຕນີ້. ເຫັນບໍ່ ເຫັນບໍ່? ຮຶບ ເດີນກະສະກາງໂຕ ໂອ້ຍ ຕຸງຂາດ. ນີ້ກະສະກາງ ຈະຖ່າຍເດີ ເບິ່ງດີ ໃຫ້ກ່ອນ. ນີ້ ມີຫຍັງອັນນີ້ ຫາງກໍບໍ່ມີ. ປານິນ ປານິນ. ປາຫາງເຫຼືອງ ກົດໂທນ ຈັກຊິແມ່ນໂທນ ຈັກຊິແມ່ນມັນ. ໂຕມັນໃສງາມຢູ່ເນາະ. ແຕ່ຄາວກ່ອນມັນຂຶ້ນຫ້ວຍ ອັນນັ້ນຂຶ້ນຕາດສົມໂພດ ຈັ່ງຊີ້ລະ ເພິ່ນໄປເອົາກົດໂທນ ລົງໃຫຍ່ ລົງໃຫຍ່ເນາະ. ສ່ຳນີ້ ສ່ຳນີ້ລະ. ໂອ້ ຖືກກໍບໍ່ແມ່ນຈັກໜ້ອຍເດ້ຫາດ. ອັນມອງຫັ້ນເຂົາບໍ່ເຫັນຫຼິ້ນດອກ ມີແຕ່ແຫ. ຄັນບໍ່ແມ່ນແຫນີ້ມັນບໍ່ທັນພຸ້ນແຫຼະ ແຫນີ້ກໍແມ່ນແຫຍ່າງໂລດ ຄັນແຫລົງມັນປົດນຳບໍ່ທັນ. ບາດໜຶ່ງ 200-300. ໂອ້ ບາດໜຶ່ງໂລດໃດ ມັນບວດໂບະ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  ຈັ່ງແບບຢູ່ໜອງນີ້ແຫຼະ. ມັນຊິຂຶ້ນກຽມຂຶ້ນຕາດ ແຫໃສ່ ໂອ້ຍ ມັນມ່ວນ. ອ້າວ ໂທນອີກແລ້ວ ໂທນອີກແລ້ວ. ໂອ້ ມາອີກແລ້ວ ມາອີກແລ້ວ. ກົດເຂົ້າດີເວີຍແຖວນີ້ ທັງປາເກາະ ທັງປາກົດ ປາເກາະກໍບໍ່ແມ່ນທຳມະດາອີກພີ່ນ້ອງ ຂາດເບິດມອງ. ກົດສັ່ງນະ ໂອ້ ເຫຼືອງແຕ້ມເນາະ. ໂທນຄືກັນອີກ ມີແຕ່ໂທນເບິດ ບໍ່ມີຕົວແມ່. ໃສງາມໆ. ບໍ່ຖືກວ່າສະໝອງ. ບໍ່ ຕາຍ ສະໝອງໃຫຍ່ ຊື້ປາຈະກາງເນາະ ໃຫຍ່ຖືກສີ່ໂຕ. ສະໝອງໄປຊື້ ດ່າງລະສີ່ໂຕ ກໍແມ່ນວ່າ. ສຳລັບຄລິບນີ້ກະຊິຂໍລາພີ່ນ້ອງໄປກ່ອນເດີ ແຕ່ວ່າອັນເວົ້າເລື່ອງຄລິບນີ້ກະບໍ່ທັນໄດ້ໝົດເດີພີ່ນ້ອງເນາະ ກະຍັງມີຫຼາຍໆຄລິບຢູ່ ເອົາໄວ້ພໍ້ກັນຢູ່ໃນ EP ຕໍ່ໄປເນາະ ເພາະວ່າຂ້ອຍກະຖ່າຍຫຼາຍໆ EP ໃຫ້ພີ່ນ້ອງໄດ້ເບິ່ງກັນຢູ່ເນາະ ແຕ່ວ່າສຳລັບອັນຄລິບທຳອິດນີ້ແມ່ນໝົດພຽງສ່ຳນີ້ເນາະ ເອົາໄວ້ພໍ້ກັນຄລິບໃໝ່ເດີພີ່ນ້ອງ ຝາກກົດໄລກົດແຊແດ່ເດີພີ່ນ້ອງ ບາຍບາຍ.